ດິນເປັນພື້ນຖານສຳຄັນໃນການຜະລິດກະສິກຳ. ໃນປັດຈຸບັນ, ການຜະລິດເຂົ້າແມ່ນພົບກັບບັນຫາໜັກ ຍ້ອນສະພາບດິນເສື່ອມໂຊມ, ຂາດຄວາມອຸດົມສົມບູນ. ການປູກເຂົ້າໄດ້ນຳໃຊ້ຝຸ່ນເຄມີ ຈຶ່ງໄດ້ຜົນຜະລິດ. ສາເຫດດັ່ງກ່າວເປັນການເພີ່ມຕົ້ນທຶນການຜະລິດ, ຜົນໄດ້ຮັບບໍ່ຄຸ້ມຄ່າຕໍ່ການລົງທຶນ. ການປັບປຸງບຳລຸງດິນຂອງຊາວກະສິກອນຍັງບໍ່ທັນໄດ້ເອົາໃຈໃສ່ເທົ່າທີ່ຄວນ ແລະ ບາງເຂດຍັງບໍ່ທັນເຂົ້າໃຈດີ, ເຫັນໄດ້ໃນການກະກຽມພື້ນທີ່ນາເພື່ອປູກເຂົ້ານາແຊງ. ບາງເຂດແມ່ນຈູດເຟືອງເພື່ອໃຫ້ມີຄວາມສະດວກສະບາຍໃນການໄຖດິນນາ. ການປະຕິບັດດັ່ງກ່າວຈະສົ່ງຜົນສະທ້ອນອັນໃຫຍ່ຫຼວງຕໍ່ກັບການປ່ຽນແປງຂອງສະພາບດິນ ຈົນເຖິງສະພາບອາກາດ, ເນື່ອງຈາກວ່າການຈູດເຜົາໜ້າດິນຈະເຮັດໃຫ້ຄວາມຮ້ອນຂອງໜ້າດິນມີອຸນຫະພູມສູງ ແລະ ສົ່ງຜົນກະທົບໂດຍກົງທາງດ້ານກາຍະພາບ, ດ້ານເຄມີ ແລະ ຊີວະພາບຂອງດິນ. ເວົ້າລວມແມ່ນເຮັດໃຫ້ດິນສູນເສຍທາດອາຫານທີ່ສຳຄັນຂອງພືດ. ຕໍ່ກັບບັນຫາດັ່ງກ່າວ, ສູນພັດທະນາທີ່ດິນ ແລະ ຄຸ້ມຄອງການນຳໃຊ້ຝຸ່ນ, ກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ກະຊວງກະສິກຳ ແລະ ປ່າໄມ້ ເປັນສູນໜຶ່ງທີ່ຮັບຜິດຊອບ ແລະ ແກ້ໄຂຕໍ່ວຽກງານດັ່ງກ່າວ, ໂດຍສະເພາະແມ່ນໄດ້ເນັ້ນໃສ່ວຽກງານສົ່ງເສີມໃຫ້ຊາວກະສິກອນໄດ້ຮັບຮູ້ ແລະ ມີຄວາມເຂົ້າໃຈຕໍ່ວິທີການໄຖປົກຕໍເຟືອງ ເພື່ອປັບປຸງບຳລຸງດິນ. ການໄຖປົກຕໍເຟືອງແມ່ນເຕັກນິກໜຶ່ງໃນການປັບປຸງບຳລຸງດິນແບບໃໝ່ ທີ່ກຳລັງໄດ້ຮັບຄວາມນິຍົມໃນປັດຈຸບັນ, ເປັນການສ້າງດິນໃຫ້ມີຊີວິດ ແລະ ຍືດອາຍຸການນຳໃຊ້, ເພີ່ມທາດອາຫານພືດໃນດິນ, ເຮັດໃຫ້ດິນມີຄວາມອຸດົມສົມບູນ, ຫຼຸດຜ່ອນການໃສ່ຝຸ່ນເຄມີ ແລະ ເພີ່ມຜົນຜະລິດໃຫ້ດີຂຶ້ນໃນແຕ່ລະປີ. ຜົນຂອງການສຳຫຼວດ ແລະ ວິໄຈດິນນາໃນທົ່ວປະເທດນີ້ ພົບວ່າດິນນາໃນທົ່ວປະເທດນີ້ແມ່ນມີຄວາມອຸດົມສົມບູນຕ່ຳເນາະ, ເປັນຕົ້ນແລ້ວແມ່ນທາດອາຫານຫຼັກ, ທາດໄນໂຕຣເຈນ, ທາດໂຟສຟໍຣັສ ແລະ ທາດໂປແທສຊຽມ ທີ່ຊາວກະສິກອນເຂົາເອີ້ນວ່າປຸຍໃບໝາກຮາກນັ້ນ ຕ່ຳເນາະ, ຫາຕ່ຳທີ່ສຸດ ກວມເນື້ອທີ່ປະມານ 70 ຫາ 80 ຂອງເນື້ອທີ່ທົ່ງພຽງໃນທົ່ວປະເທດເນາະ. ແລະ ຕໍ່ບັນຫາດັ່ງກ່າວນີ້ເນາະ ທາງກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳຂອງພວກເຮົາ ກໍໄດ້ເອົາໃຈໃສ່ປຸກລະດົມຂົນຂວາຍປະຊາຊົນຫັ້ນ ໃຫ້ມີການພັດທະນາທີ່ດິນ, ການປັບປຸງບຳລຸງດິນເນາະ ໂດຍການນຳໃຊ້ຝຸ່ນທຳມະຊາດທີ່ມີໃນບ້ານໃນເຮືອນ ເປັນຕົ້ນແມ່ນຂີ້ງົວ ຂີ້ຄວາຍ ແລະ ນອກຈາກນັ້ນ ແລະ ແມ່ນການໄຖກົບຕໍເຟືອງນີ້ເນາະ ກໍທາງກົມຄຸ້ມຄອງ ແລະ ພັດທະນາທີ່ດິນຂອງພວກເຮົາໄດ້ລະດົມຂົນຂວາຍປະຊາຊົນເຮົາ ໃຫ້ຈັດຕັ້ງປະຕິບັດເປັນຂະບວນການໃນປັດຈຸບັນນີ້ເນາະ ກໍຖືວ່າມີຂະບວນການຟົດຟື້ນຂຶ້ນໃນຫຼາຍແຫ່ງເນາະ. ສຳລັບວິທີການໄຖປົກຕໍເຟືອງ ແມ່ນອີງໃສ່ແຕ່ລະພື້ນທີ່ຕາມຄວາມເໝາະສົມ ຄື ພື້ນທີ່ນາທີ່ມີລະບົບຊົນລະປະທານ ແລະ ພື້ນທີ່ທີ່ອາໄສນານ້ຳຝົນ. ພື້ນທີ່ນາທີ່ມີລະບົບຊົນລະປະທານ ແມ່ນຫຼັງຈາກເກັບກ່ຽວເຂົ້ານາປີແລ້ວ ໃຫ້ໄຖປົກຕໍເຟືອງໄວ້ໂລດ, ປ່ອຍນ້ຳເຂົ້ານາ ຖ້າມີ, ໂດຍໃຫ້ລະດັບນ້ຳພໍດີຖ້ວມເສດເຟືອງ. ຫຼັງຈາກນັ້ນໃຊ້ຝຸ່ນຊີວະພາບໂຮຍໃນພື້ນທີ່ນາທີ່ຈະໄຖປົກຕໍເຟືອງ. ສຳລັບພື້ນທີ່ນານ້ຳຝົນ ແມ່ນຫຼັງຈາກເກັບກ່ຽວເຂົ້ານາປີແລ້ວ ໃຫ້ໄຖປົກຕໍເຟືອງ ແລະ ເສດເຟືອງເຂົ້າໄວ້ເລີຍ, ເພາະເວລານັ້ນດິນຍັງອ່ອນ. ເລື່ອງການໄຖປົກຕໍເຟືອງນີ້ ມັນຈະໃຫ້ຝຸ່ນໂດຍກົງກັບດິນເນາະ, ເປັນຕົ້ນແລ້ວແມ່ນວ່າ ຕໍ່ຜົນຜະລິດເຂົ້າ 1 ໂຕນນີ້ ມັນຈະມີຕໍເຟືອງຢູ່ປະມານໂຕນເຄິ່ງເນາະ. ໃນເຟືອງໂຕນເຄິ່ງນີ້ ຖ້າທຽບທາດອາຫານໃນຕໍເຟືອງຫັ້ນ ທຽບໃສ່ຝຸ່ນເຄມີທີ່ມີຂາຍໃນຕະຫຼາດນີ້ ເທົ່າກັບປຸຍຢູເຣຍນີ້ກໍປະມານຢູ່ 14 ກິໂລເນາະ ແລະ ນອກຈາກນັ້ນທາດຝຸ່ນໂຟສຟໍຣັສອີກປະມານ 6 ກິໂລ ແລະກໍທາດໂປແທສຊຽມເນາະ ເພິ່ນເອີ້ນວ່າປຸຍຮາກ ກໍປະມານ 28 ກິໂລ. ຈັ່ງຊັ້ນການໄຖປົກຕໍເຟືອງນີ້ ນອກຈາກໄດ້ຝຸ່ນດັ່ງກ່າວແລ້ວ ມັນຍັງມີໄດ້ຝຸ່ນທາດອາຫານສຳຮອງຕ່າງໆ ພວກທາດເຫຼັກ ທາດແຄນຊຽມ ແມກນີຊຽມຕ່າງໆເນາະ ທີ່ວ່າພືດດູດໄປໃຊ້ໃນການຈະເລີນເຕີບໂຕ. ຫຼັງຈາກນັ້ນມັນກໍຊິເປື່ອຍສະຫຼາຍຍ່ອຍມາເປັນຝຸ່ນຢູ່ໃນນາ. ທາດດັ່ງກ່າວນີ້ຖືວ່າ ມີຄຸນຄ່າຫຼາຍເນາະ ແລະ ຈະບໍ່ມີຂາຍໃນຕະຫຼາດເນາະ. ຈັ່ງຊັ້ນຈຶ່ງວ່າການໄຖປົກເຕົ້າເຟືອງນີ້ ມັນຈະສ້າງໃຫ້ດິນມີຄວາມອຸດົມສົມບູນ, ເຮັດໃຫ້ດິນດຳນ້ຳຊຸ່ມ, ເພີ່ມທາດອາຫານໃນດິນ. ນອກຈາກນັ້ນກໍຍັງເປັນການຫຼຸດຜ່ອນການນຳໃຊ້ຝຸ່ນເຄມີໃນແຕ່ລະປີອີກ. ຫາກບໍ່ມີເງື່ອນໄຂທີ່ຈະເອົາລົດໄປໄຖເນາະ ຫຼືວ່າອັນອື່ນເນາະ ບໍ່ມີງົບປະມານ ກໍຄວນໃຫ້ຮັກສາຕໍເຟືອງນີ້ໄວ້ ຢູ່ກັບກາງນາຂອງທ່ານຫັ້ນເນາະ, ບໍ່ຄວນຈູດເນາະ ເພາະວ່າຮອດລະດູການມັນກໍເປື່ອຍໄປເອງດອກ. ອັນນັ້ນກໍແມ່ນວິທີການໜຶ່ງເນາະ. ແຕ່ບາງຄົນກໍຈູດຕໍເຟືອງນີ້ເນາະ, ຈູດຕໍເຟືອງນີ້ຖືວ່າມີຜົນເສຍຫາຍຫຼາຍເນາະ ກ່ຽວກັບດິນ ເປັນຕົ້ນແມ່ນວ່າເສຍທາດອາຫານຫຼັກ ແລະ ທາດອາຫານສຳຮອງຫັ້ນເນາະ. ການຈູດຕໍເຟືອງນີ້ ບາງທາດກໍຊິເສຍໄປນຳອາກາດເນາະ, ມັນລະເຫີຍອາຍໄປ ເປັນຕົ້ນແມ່ນຝຸ່ນໄນໂຕຣເຈນເນາະ. ແລະກະເວລາເຮົາຈູດໄປນີ້ເນາະ ບາງເທື່ອກະອາດຈະມີລົມມີແລ້ງ ທີ່ເຮົາຄາດຫວັງວ່າຢາກໄດ້ເປັນຝຸ່ນ ມັນກໍພັດກໍປິວໜີໄປທາງອື່ນຫັ້ນ ອັນທີໜຶ່ງ. ອັນທີສອງມາ ເວລາຫົວປີນີ້ຝົນຕົກ ແລະ ຝຸ່ນດັ່ງກ່າວນີ້ມັນຈະໄຫຼໄປ ຄັນເຮົາບໍ່ອັດຖາງໄຮ່ຖາງນານະ ມັນກໍຈະໄຫຼໜີໄປບ່ອນອື່ນ ໄຫຼລົງຫ້ວຍລົງຮ່ອງເນາະ. ອັນນີ້ແມ່ນຈຸດອ່ອນຂອງມັນ ແລ້ວກໍຈະເຮັດໃຫ້ດິນຫັ້ນແຂງເນາະ ເພາະວ່າມັນບໍ່ມີອັນເສດພືດເສດຫຍັງໄປຊ່ວຍໃນການປັບປຸງບຳລຸງດິນເຮົາຫັ້ນ. ມັນຈະເຫັນຄວາມແຕກຕ່າງເລີຍເນາະ ລະຫວ່າງດິນທີ່ໄຖກົບ ໄຖປົກເຕົ້າເຟືອງກັບດິນທີ່ຈູດ ຈະມີຄວາມແຕກຕ່າງກັນ. ຫຼັງຈາກອັນລະດູເກັບກ່ຽວແລ້ວ ແລ້ວກະດິນພວມຍັງອ່ອນຍັງດີຢູ່ ກະເຮົາອັນນ່າ ມາໄຖໄວ້ເພື່ອວ່າປັບສະພາບດິນນາເຮົາ ໃຫ້ມັນມີຝຸ່ນເພີ່ມຂຶ້ນ ຫຼືວ່າບໍ່ເປັນການທີ່ວ່າປ່ອຍຕໍເຟືອງ ຫຼືວ່າເຜົາຕໍເຟືອງຂອງເຮົາໃຫ້ຖິ້ມລ້າເນາະ. ແຕ່ລະປີເຮົາຕ້ອງເຮັດ ເພາະວ່າຂ້ອຍເຮັດຜ່ານມາ 5 ປີ 6 ປີຜ່ານມາລະ ນາຂ້ອຍກະ 4-5 ເຮັກຕາເນາະ. ແຕ່ລະປີກະເຮັດຜ່ານມາກະຖືວ່າໄດ້ຜົນດີເພີ່ມຂຶ້ນ ກະເກີນຄາດຫຼາຍເຕີບ ເພາະວ່ານາຂ້ອຍ ອັນນ່າ 5-6 ເຮັກຕາ 30 ປາຍໄຮ່ ກະໄດ້ອັນໃຊ້ພຽງແຕ່ປຸຍໝາກ ເພາະວ່າບໍ່ໄດ້ໃຊ້ປຸຍເລັ່ງ ເພາະວ່າເຮົາໄຖກົບຕໍເຟືອງມັນ ອັນນ່າ ສະພາບດິນມັນກະ ອັນນ່າ ອຸດົມສົມບູນຂຶ້ນແຕ່ລະປີ. ນາກະເປັນດິນນາດິນຊາຍເນາະ ແຕ່ວ່າເຮົາ ອັນນ່າ ແຕ່ລະປີຜ່ານໄປ ເຮົາກະສັງເກດເຫັນການປ່ຽນແປງຂອງດິນນາເຮົາ. ມັນກະແຕ່ເກົ່າກະໄຖໄວ້ມື້ໜຶ່ງກະດຳບໍ່ໄດ້ຊີ້ນະ ແລ້ວບາດນີ້ເຮົາເຮັດຈັ່ງຊີ້ຜ່ານມາຫຼາຍປີແລ້ວ ມັນກະ ອັນນ່າ ໄຖໄວ້ ເພື່ອວ່າປັ່ນໄວ້ ເອົາລົດ ອັນນ່າ ໃຫຍ່ປັ່ນໄວ້ ກະມື້ໜຶ່ງສອງມື້ເຮົາໄປດຳກະຍັງຖືວ່າໄດ້ຄືເກົ່າເນາະ. ແລ້ວບາດນີ້ ອັນນ່າ ເຮົາຢາກ ອັນນ່າ ເຊີນຊວນໃຫ້ຊາວໄຮ່ຊາວນາ ຊາວກະສິກອນເຮົານີ້ນະ ຫັນມາ ອັນນ່າ ໄຖ ເຖິງວ່າບໍ່ມີລົດໃຫຍ່ຫຍັງກະຊ່າງ ຈ້າງເຂົາເຈົ້າໄຖກະພຽງແຕ່ໄຮ່ລະ 80-90 ພັນ ຫຼືວ່າແສນໜຶ່ງ ຖືວ່ານາເຮົາ 5-6 ໄຮ່ນີ້ກະ 5-6 ແສນ ກະ ມັນກະເປັນການຊື້ປຸຍໃສ່ນາເຮົາໄປໃນໂຕເລີຍເນາະ. ຢາກໃຫ້ ອັນນ່າ ທຸກຄົນຫັນມາ ອັນນ່າ ໄຖຖົມຕໍເຟືອງໄວ້ ເພາະວ່າເຮົາຈູດຕໍເຟືອງໄປແຕ່ລະປີ ມັນກະ ອັນນ່າ ເປັນການ ອັນນ່າ ທຳລາຍດິນຂອງເຮົາ ຈຸລິນຊີຢູ່ໃນດິນຂອງເຮົາມັນກະຕາຍໄປ ເຮັດໃຫ້ດິນຂອງນາຂອງເຮົາແຕ່ລະປີ ມັນກະເສື່ອມຄຸນນະພາບໄປຕະຫຼອດເນາະ. ສະນັ້ນ ອັນນ່າ ຂ້າພະເຈົ້າກະຢາກໃຫ້ທຸກຄົນມາເຫັນຄວາມສຳຄັນໃນໂຕນີ້ເບິ່ງວ່າ ອັນນ່າ ເຮົາຊິໄປຈູດຖິ້ມລ້າໆບໍ່ແຕ່ລະປີຫັ້ນນະ ຫຼືວ່າເຮົາຄວນທີ່ວ່າມາ ອັນນ່າ ໄຖໄວ້ປັບປຸງດິນຂອງເຮົາ ເພາະວ່າສ່ວນໃຫຍ່ ອັນນ່າ ດິນ ສະພາບດິນຢູ່ແຖວບ້ານເຮົາມັນກະເປັນນາຂີ້ຊາຍ ແຕ່ລະປີຖ້າເຮົາຈູດໄປເຜົາໄປແຕ່ລະປີ ມັນກະ ດິນເຮົາກະເສື່ອມໄປຕະຫຼອດເນາະ. ຢາກໃຫ້ທຸກຄົນມາຫັນມາ ອັນນ່າ ເຫັນຈຸດສຳຄັນໂຕນີ້ ເຜົາໄປກະເປັນມົນລະພິດຂອງ ອັນນ່າ ຄວັນໃສ່ດັງບໍ່ປິວໃສ່ ຫຼືວ່າໄປໄໝ້ຖຽງໄຮ່ຖຽງນາລ້າໆເນາະ. ເອົາ ແຕ່ລະປີຜ່ານມານີ້ກະຖືວ່າມັນໄດ້ຜົນດີ ຈຶ່ງຢາກເຊີນຊວນທຸກຄົນເນາະ ໃຫ້ຫັນມາເຫັນຄວາມສຳຄັນຂອງເລື່ອງນີ້ ດີກວ່າເຮົາຊິຈູດຖິ້ມໄປລ້າໆ ຫຼືວ່າບໍ່ມີລົດໄຖກະບໍ່ຈູດ ກະໃຫ້ມັນເນົ່າມັນເປື່ອຍໄປຕາມເວລາ ທີ່ວ່າຮອດເດືອນ 4 ເດືອນ 5 ເດືອນ 6 ຝົນຕົກມາໃສ່ ມັນກະເປື່ອຍໄປເອງເນາະ. ຄຸນປະໂຫຍດຈາກການໄຖປົກຕໍເຟືອງປະກອບມີ: ໜຶ່ງ, ປັບປຸງຄຸນສົມບັດທາງດ້ານກາຍະພາບຂອງດິນ, ເຮັດໃຫ້ດິນອ່ອນນຸ້ມ, ສະດວກໃນການກະກຽມດິນ, ການປັກດຳກ້າ ແລະ ເຮັດໃຫ້ຮາກພືດຂະຫຍາຍຕົວ, ການລະບາຍອາກາດໃນດິນໄດ້ດີ, ລວມທັງເພີ່ມການຊຶມຜ່ານຂອງນ້ຳ ແລະ ການອົມນ້ຳຂອງດິນໄດ້ດີ. ສອງ, ປັບປຸງຄຸນສົມບັດທາງດ້ານເຄມີຂອງດິນ, ແລະ ສາມ ຊ່ວຍປັບປຸງຊີວະພາບຂອງດິນ, ເພີ່ມທາດອິນຊີວັດຖຸທີ່ເປັນແຫຼ່ງອາຫານ ແລະ ແຫຼ່ງພະລັງງານຂອງຈຸລິນຊີຂອງດິນ ໃຫ້ມີຂະບວນຍ່ອຍເສດພືດໄວຂຶ້ນ ແລະ ເພີ່ມປະລິມານ ຫຼື ຈຸລິນຊີດິນ, ທັງເປັນການຕັດວົງຈອນຊີວິດສັດຕູພືດບາງຊະນິດຢູ່ໃນດິນໃຫ້ຫຼຸດໜ້ອຍລົງ. ທາງກົມພັດທະນາທີ່ດິນເນາະ ຂ້າພະເຈົ້ານີ້ກະມີຂໍເຊີນຊວນພໍ່ແມ່ພີ່ນ້ອງຊາວກະສິກອນທັງໝົດນີ້ ຈົ່ງຊ່ວຍກັນເນາະ ປັບປຸງບຳລຸງດິນ ເພື່ອແນໃສ່ຄ້ຳປະກັນສະບຽງອາຫານ ແລະ ການຜະລິດເປັນສິນຄ້າໃນອະນາຄົດ ຕາມແຜນຍຸດທະສາດຂອງລັດຖະບານນັ້ນເນາະ. ຄັນເມື່ອດິນເຮົາດີ ການປູກຝັງກໍໄດ້ຮັບຜົນດີເນາະ, ການລົງທຶນໃນການຜະລິດກໍໜ້ອຍ ໄດ້ຜົນກຳໄລຫຼາຍ, ມັນຈັ່ງຊິມີຄວາມຍືນຍົງ ແລະ ໝັ້ນຄົງ.